ເດີ ປີ້ງໄກ່ເຊໂນເດ້ນີ້. ຂ້ອຍຢ້ານເຈົ້າໃສ່ອັນຂີ້ເຫຼັກຫຼາຍໂພດເຮີ້ຍ. ປີ້ງໄກ່ເຊໂນ ທຳມະຊາດ ປີ້ງໄກ່ເຊໂນນີ້. ໄກ່ນີ້ແມ່ນໄກ່ອັນຮ້ານອາເມລິການັ້ນແຫຼະ ເພິ່ນເອົາມາຕັດອັນນ້ຳໝູກນ້ຳມັນອອກໜ້ອຍໜຶ່ງ ແລ້ວເພິ່ນກໍປີ້ງ ເກືອບໃສ່ເກືອ ໃສ່ແປ້ງນົວ ຊື່ໆເດີພີ່ນ້ອງເດີ. ກິນແບບຊັ້ນ ຄັນເຮົາໃສ່ຫຼາຍໆ ມັນກໍໄປເປັນແຊບ ມັນບໍ່ຄືປີ້ງອັນໄກ່ອັນລາດບ້ານເຮົາຫັ້ນນະ. ຄັນໃສ່ເຄື່ອງນັ້ນເຄື່ອງນີ້ລົງໄປ ຄັນປຶບໃສ່ແຕ່ເກືອກັບແປ້ງນົວ ຈັດຄືເລີຍ ໄກ່ຢູ່ຮ້ານອາເມລິການີ້ແຫຼະ. ຄັນຈະໄປໃສ່ນັ້ນໃສ່ນີ້ ໃສ່ແລ້ວມັນໃສ່ນ້ຳມັນຫອຍ ບໍ່ໃສ່ອັນນັ້ນອັນນີ້ ມັນຢາກເຂົ້າໄປອັນນັ້ນ ເຂົ້າໄປທາງໃນແລ້ວມັນບໍ່ແຫ້ງບໍ່ຫຍັງຫັ້ນນະ. ເຮົາກໍຄິດວ່າມັນບໍ່ແຊບ ເພາະວ່າມັນປີ້ງຈັ່ງໃດມັນກໍບໍ່ແຫ້ງ.